ອໍເດີຖັດໄປເລີຍ. ເຊິ່ງມື້ນີ້ຈະເຂົ້າເປັນຄູ່ອີເທີຣຽມເນາະ ຄູ່ທີສອງ ກຽມປັບເງິນ ຕ້ອງການເຂົ້ານຳກັນ ຄົນຂ້າມສູ່ກັນໄດ້. ອ້າຍຍັງບໍ່ທັນແຊຈໍ. ໂອເຄ ມາບັດນີ້ນະ ຄືເມື່ອກີ້ນີ້ເປັນຊ່ວງທີ່ຜັກດັນແຮງຊື້ແຮງຂາຍຕໍ່ເນື່ອງເນາະເຂົ້າມາ ເຊິ່ງຫຼັງຈາກທີ່ຜັກດັນຂຶ້ນໄປ ມີການຣີເທສເຊລເນາະ ແລ້ວກໍຜັກດັນຂຶ້ນໄປອີກ ເກີດມີ ຖ້າຫາກວ່າແທ່ງນີ້ເປັນແທ່ງບາຍເນາະ ເຮົາຈະບາຍຕໍ່ ຖ້າເປັນແທ່ງເຊລ ເຮົາຈະເຊລຕໍ່ເດີ້. ຂາຍ ເອົ້າ ຄືຊິມາດີດຊ່ວງທ້າຍ ອຸດສ່າວ່າດີດແທ່ງເຊລ ຂາຍເດີ້ທຸກຄົນເດີ້. ເມື່ອກີ້ບາຍໄດ້ ເມື່ອກີ້ນີ້. ເມື່ອກີ້ບາຍຊະບໍ? ແມ່ນ ອ້າຍເວົ້າອັນອອກແທ່ງບາຍລະບາຍເດ້ວ່າຊັ້ນ. ຄືວ່າເອີ້ນຂາຍຢູ່ເດ້. ໂອເຄ ມາ ໄປຕໍ່. ອໍເດີນີ້ຕາມໄປຊື້ເດີ້. ທີ່ຈິງນີ້ ມື້ກີ້ນີ້ມັນຜັກດັນເຊລເນາະ ແລ້ວເຮົາງັບເຊລແລ້ວ ເຮົາງັບເຊລແລ້ວ ມັນປ່ຽນແທ່ງ ກໍຈຳເປັນເນາະທຸກຄົນເນາະ. ໂອເຄ ບໍ່ເປັນຫຍັງ ບໍ່ໄດ້ແມ່ນັ້ນກໍເອົາແມ່ນີ້. ຜູ້ໃດທີ່ມີກຳໄລແລ້ວກໍບໍລິຫານກຳໄລຂອງຕົວເອງນະ. ອໍເດີນີ້ທຸກຄົນ ອໍເດີນີ້ຂາຍເດີ້ ຂາຍຕໍ່ ຂາຍຕໍ່ ອີເທີຣຽມເດີ້ ຢ່າລືມເຊັກຄູ່ຫຼຽນ. ເບິ່ງວ່າຊິລາກລົງມາຕໍ່ໄດ້ບໍ່? ມັນເປັນ ສ່ວນຫຼາຍທຸກຄົນມັກເຂົ້າອໍເດີຫຍັງໄມ້ນີ້? ສວນບໍ່? ມັກບາຍ ມັກບາຍ ແຕ່ວ່າບໍ່ໄດ້ບາຍ. ອໍເດີນີ້ເດີທຸກຄົນເດີ ອໍເດີນີ້ ຊື້ຕໍ່ເດີ ຊື້ຕໍ່. ເຂົ້າມາຈັງຫວະເລີ່ມປິດບໍ່ຍາວເນາະ. ໂອເຄ ປິດຈັບໄປ ເຮົາເຂົ້າປະມານສາມສີ່ໄມ້ນະ ດຽວໄປອີກ ຕື່ມອີກໄມ້ໜຶ່ງ ຖ້າວ່າປິດຈັບໄດ້ແລ້ວກໍຢຸດເລີຍ. ອໍເດີນີ້ຕາມໄມ້ຊື້ອີກເດີ ເປັນຈັງຫວະແຮງຊື້ເຂົ້າມາຕໍ່ເນື່ອງເນາະ ຈຶ່ງບົ່ງບອກເຖິງວ່າລາຄາຈະມີການຜັກດັນຂຶ້ນໄປ. ກ້ຳກຶ່ງລະຫວ່າງແຮງຊື້ແຮງຂາຍເນາະ. ດີດແຮງກວ່ານີ້ໄດ້ບໍ່? ໂອ້ ຈຶ້ງໆ ແບບນີ້ນີ້ ບໍ່ໄປແລ້ວທຸກຄົນ. ເທຣດຢູ່ທັງໝົດຈັກໄມ້ກະ ຫ້າໄມ້ເນາະ ເປັນສາມ ເປັນໜຶ່ງ. ໂອ້ ສວນ ໂອເຄ ສວນ ພໍດີງາມເນາະ ຄັນພໍໄດ້ສວນ. ຕື່ມອີກໄມ້ໜຶ່ງ ຕື່ມອີກໄມ້ໜຶ່ງ. ພໍໄດ້ທີ່ມີກຳໄລແລ້ວ ຢຸດເລີຍກໍໄດ້ເນາະ. ອໍເດີນີ້ຕາມໄປຊື້ອີກ ຊື້ຕໍ່. ຖ້າວິນເຮົາຢຸດເລີຍທຸກຄົນ. ບໍ່ວ່າຈະເທຣດອໍເດີເທົ່າໃດກໍຕາມແຕ່ເນາະ ເຖິງວ່າຈະເທຣດດົນກະມີຄວາມຮູ້ສຶກຕື່ນເຕັ້ນຕະຫຼອດເວລາເນາະ. ຄັນເວົ້າເລື່ອງຂອງການເທຣດນີ້ ມັນບໍ່ມີດອກວ່າບໍ່ຕື່ນເຕັ້ນນີ້ ມັນກະມີເປັນເລື່ອງປົກກະຕິເນາະ. ໂອເຄ ປິດຈັອບທຸກຄົນ. ສະຫຼຸບເບິ່ງວ່າບວກໄປເທົ່າໃດ. ດຽວທາງນີ້ກໍຈະສະຫຼຸບຄືກັນ. ທາງນີ້ເກັບຢູ່ທີ່ 86 ດອນ. ອັນທີ່ລາຍງານມານຳກັນກໍມີບວກ 7 ບວກ 4 ບວກ 3 ບວກ 4 ເນາະ. ທາງນີ້ເດ້ ມີເພີ່ມບໍ່? ໂອເຄເນາະທຸກຄົນ, ສຳລັບຜູ້ໃດທີ່ບໍ່ໄດ້ລາຍງານນະ ຖ້າໄດ້ເທຣດນຳກັນນີ້ກໍໜ້າຈະຍັງມີບວກຢູ່ເນາະ ເພາະວ່າເຮົາບໍ່ເຄີຍເສຍສອງໄມ້. ດຽວບວກແລ້ວກໍໄປຖອນ ຫຼືວ່າບໍລິຫານເງິນໄປຕໍ່. ສຳລັບຮອບນີ້ຂອບໃຈທຸກຄົນທີ່ເຂົ້າມາ.